ຜູ້ມີກຽດທຸກທ່ານ ພ້ອມດ້ວຍຄູອາຈານ ແລະ ໝູ່ເພື່ອນນັກຮຽນທຸກຄົນ. ຕໍ່ໄປນີ້ ໜ່ວຍລະຄອນຕຸກກະຕາຂອງໂຮງຮຽນປະຖົມສົມບູນນາໂພງ ເມືອງປາກກະດິງ ແຂວງບໍລິຄຳໄຊ ຈະຂຶ້ນມາສະແດງລະຄອນທີ່ມີຊື່ເລື່ອງວ່າ ບໍ່ຮູ້ຈັກ ແລະ ບໍ່ຕໍ່ ເຊິ່ງຈະເປັນແນວໃດນັ້ນ ຂໍເຊີນບັນດາທ່ານຕິດຕາມຮັບຊົມໄດ້. ຂໍຂອບໃຈ. ໂອ້ຍ ສວຍແລ້ວເດ້ ດອນເອີຍ ຕື່ນໄດ໋ ມື້ນີ້ແມ່ຊິໄປປະຊຸມຢູ່ສະໂມສອນບ້ານນຳເພິ່ນເດີ. ຕື່ນແລ້ວອີ່ແມ່. ອີ່ແມ່ ເພິ່ນປະຊຸມເລື່ອງອີ່ຫຍັງເກາະ? ໄດ້ຍິນເພິ່ນວ່າພວກເກັບກູ້ ຈັກຊິມາເກັບອີ່ຫຍັງ ກູ້ອີ່ຫຍັງ. ແມ່ໄປຟັງນຳເພິ່ນກ່ອນເດີ. ອີ່ແມ່ ບາດອີ່ແມ່ມາເລົ່າໃຫ້ລູກຟັງແດ່ເດີ. ເອີ ຊິເລົ່າໃຫ້ຟັງດອກ ແຕ່ລູກຕ້ອງໄປໂຮງຮຽນກ່ອນໄດ໋. ໂດຍອີ່ແມ່ ລູກມາລູກຈັ່ງຊິຟັງນຳອີ່ແມ່ເດີ. ລູກໄປໂຮງຮຽນນຳເພິ່ນກ່ອນເດີ. ໂຮງຮຽນ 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 ເປັນບ່ອນຮຽນຂອງເຮົາທຸກຄົນ. ເຮົາຮັກໂຮງຮຽນເຫຼືອລົ້ນ ເຮົາຮັກໂຮງຮຽນເຫຼືອລົ້ນ. ເຮົາທຸກຄົນຕ້ອງມາໂຮງຮຽນ ເຮົາທຸກຄົນຕ້ອງມາໂຮງຮຽນ. ດອນເອີຍ ເລີກມາແຕ່ໂຮງຮຽນແລ້ວບໍ່? ມາແລ້ວອີ່ແມ່ ລູກລ້າງຖ້ວຍຢູ່ຫຼັງບ້ານພີ້ເດ. ດີໆ ລູກ ແມ່ໄປປະຊຸມເພິ່ນເວົ້າເລື່ອງລະເບີດ. ເວລາເຫັນລະເບີດບໍ່ຕ້ອງຈັບບາຍ ໃຫ້ໄປແຈ້ງນາຍບ້ານ. ອີ່ແມ່ ຢູ່ໂຮງຮຽນລູກເພິ່ນກະສອນໄດ໋ ເພິ່ນວ່າບໍ່ໃຫ້ດັງໄຟຊະຊາຍ ແລະ ບໍ່ຄວນທຳມ້າງລະເບີດຖ້າພົບເຫັນ ຖ້າພົບເຫັນໃຫ້ໄປລາຍງານຜູ້ເກັບກູ້ລະເບີດ. ເອີ ດອນ ບາດລະເບີດຢູ່ຫົວນາ ຂ້າງໜອງແຄມໂພນເຮົາຫັ້ນເດ ແມ່ວ່າຊິໄປບອກເພິ່ນມາເກັບອອກ. ດີໆ ອີ່ແມ່ ອີ່ແມ່ ຄັນລູກບໍ່ໄດ້ຮຽນ ລບຕ ລູກກະບໍ່ຮູ້ຊ້ຳວ່າລະເບີດມັນເປັນອັນຕະລາຍ. ແມ່ກະຄືກັນ ຄັນບໍ່ໄດ້ໄປປະຊຸມນຳເພິ່ນກະບໍ່ຮູ້ຈັກຫຍັງນຳເພິ່ນຊ້ຳ ລະເບີດຊິແຕກໃສ່ຫົວຕາຍຕອນໃດກະບໍ່ຮູ້ຈັກຫຍັງນຳເພິ່ນ. ອັນຕະລາຍ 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 ອັນຕະລາຍ. ລະເບີດມີຫຼາຍຊະນິດ ບໍ່ຄາດຄິດມັນມີຢູ່ບ່ອນໃດ. ຫາກເຫັນແລ້ວໃຫ້ໜີໄປໄກ ຫາກເຫັນແລ້ວໃຫ້ໜີໄປໄກ ຖ້າເຂົ້າໄປໃກ້ຈະເປັນອັນຕະລາຍ ອັນຕະລາຍ ອັນຕະລາຍ ອັນຕະລາຍ. ຂໍຂອບໃຈ. ສະບາຍດີທ່ານຜູ້ຊົມ, ຜ່ານໄປນັ້ນແມ່ນການສະແດງລະຄອນເລື່ອງ ບໍ່ຮູ້ຈັກ ແລະ ບໍ່ຕໍ່ ສອນໃຫ້ເຮົາຮູ້ວ່າ ຖ້າເຫັນລະເບີດບໍ່ຕ້ອງໄປຈັບ, ໄປບາຍ ຫຼື ໄປທັບມ້າງ, ເພາະລະເບີດແມ່ນສິ່ງທີ່ເປັນອັນຕະລາຍ. ທ່ານຜູ້ຊົມ, ການສະແດງລະຄອນຂອງຫຼານນ້ອຍໂຮງຮຽນປະຖົມສົມບູນນາໂພງ ເມືອງປາກກະດິງ ແຂວງບໍລິຄຳໄຊ ເປັນຈັ່ງໃດ? ມ່ວນບໍ່? ຖ້າມ່ວນ ຂໍສຽງຕົບມືໃຫ້ແດ່. ແລະ ຕໍ່ໄປນີ້ຂໍເຊີນບັນດາທ່ານຕິດຕາມຮັບຊົມລະຄອນເລື່ອງ ດອນພາພົບ ເຊິ່ງຈະເປັນແນວໃດນັ້ນ ຂໍເຊີນບັນດາທ່ານຕິດຕາມຮັບຊົມໄດ້. ຂໍຂອບໃຈ.